ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ, ເຊິ່ງມາພໍ້ກັນໃນບັນຍາກາດຕອນຄ່ຳໆເນາະພີ່ນ້ອງ, ເຊິ່ງບ່າວພອນກໍຈະພາ FC ເບິ່ງບັນຍາກາດຕອນຄ່ຳໆເນາະພີ່ນ້ອງ. ຕອນນີ້ກໍເປັນເວລາ 6 ໂມງກວ່າໆເນາະ, ເຊິ່ງບ່າວພອນກໍຈະໃຫ້ FC ເບິ່ງບັນຍາກາດບໍລິເວນເຮືອນອ້າຍແກ້ວເນາະພີ່ນ້ອງເນາະ. ເຊິ່ງມື້ເວັນນີ້ກະຝົນຕົກເນາະພີ່ນ້ອງ, ຕົກແຮງເຕີບໃດ໋, ນ້ຳກະຈົນຫົ່ງເບິດແຖວນີ້ເນາະ. ຫຼັງຈາກຝົນຕົກວ່າບັນຍາກາດເປັນຈັ່ງໃດເນາະພີ່ນ້ອງ, ດຽວບ່າວພອນຈະໃຫ້ເບິ່ງເນາະ. ນີ້ນະພີ່ນ້ອງ, ເຊິ່ງໂຊນນີ້ກະເປັນປ່ານະພີ່ນ້ອງ, ປ່າຂຽວຊະອຸ່ມເລີຍນະພີ່ນ້ອງເອີຍ. ອາກາດນີ້ບໍ່ຢາກຈະເວົ້າ ເຢັນໆເນາະ, ເຊິ່ງນອນກາງຄ່ຳກາງຄືນນີ້ແທບຈະບໍ່ໄດ້ເປີດພັດລົມເລີຍພີ່ນ້ອງເອີຍ. ແຕ່ວ່າຍຸງນີ້ຄ່ອນຂ້າງຈະຫຼາຍເນາະ ເພາະວ່າມີປ່າ. ເຊິ່ງບ່າວພອນນີ້ມັກບັນຍາກາດນະພີ່ນ້ອງ, ແບບວ່າແຖວເດີ່ນນີ້ສະອາດ ແລະ ມີປ່າຂຽວຊະອຸ່ມເນາະ. ທັງພື້ນເປັນດິນດາກນະພີ່ນ້ອງນີ້. ສະອາດ ສະອາດເດ້ພີ່ນ້ອງເອີຍ, ເປັນດິນດາກ. ຖ້າແມ່ນຍາມຝົນຕົກລິນກໍບໍ່ຢາກຈະເວົ້າເລີຍແຫຼະນີ້, ຍ່າງນີ້ຢາກມື່ນລົ້ມ ພະລາດລົ້ມ. ຕົ້ນບົກຕົ້ນນີ້ກໍບໍ່ຢາກງາມປານໃດເນາະພີ່ນ້ອງ, ເພາະມັນຫ້ຽນ. ຖ້າເປັນອຸ້ມແບບຊີ້ນະງາມເນາະ. ສ່ວນຫຼາຍທີ່ນີ້ນະເປັນກາງໂຄກເນາະພີ່ນ້ອງ, ພື້ນທີ່ແຖວນີ້ນະເປັນກາງໂຄກ, ສ່ວນຫຼາຍກໍກົກບົກນີ້ຫຼາຍ. ນີ້ນະພີ່ນ້ອງ ບັນຍາກາດ ໂອ້ຍ ຄັກ. ນີ້ ຕົ້ນບົກຕົ້ນນີ້ ຖ້າວ່າເປັນພຸ່ມແບບນີ້ເນາະ ແລ້ວກະທາງນີ້ກະໃບໜາໆນີ້ ພຸ່ມງາມໆນີ້ຄັກ. ສົງໄສຕົ້ນນີ້ເປັນພິການເນາະ. ຂ້າງນີ້ໜ້າຈະອຸດົມສົມບູນ, ຂ້າງນີ້ຄ້າຍໆແບບບໍ່ອຸດົມສົມບູນປານໃດ. ແຕ່ດີແຕ່ມີສັນຍານຫຼິ້ນເນາະພີ່ນ້ອງ, ມີອິນເຕີເນັດ. ຖ້າວ່າບ່ອນໃດມີອິນເຕີເນັດໃຊ້ ມີນ້ຳໃຊ້ ມີທາງສະດວກນີ້ ພໍຢູ່ເດ້ພີ່ນ້ອງເອີຍ. ແຕ່ສຳລັບບ່າວພອນນີ້ ຂໍໃຫ້ແຕ່ວ່າມີອິນເຕີເນັດ ຢູ່ໃສກໍສະດວກ, ທາງຂີ້ລ້າຍ ຫຼືວ່າອີ່ຫຍັງກໍຕາມແຕ່ ຖ້າມີອິນເຕີເນັດ. ນີ້ເຮືອນອ້າຍແກ້ວເນາະ, ເຮືອນນ້ອງເບີຍ. ເຊິ່ງກໍມີປະເດັນເນາະພີ່ນ້ອງ ລະຫວ່າງອັນອ້າຍແກ້ວກັບນ້ອງເບີຍເນາະ, ເຊິ່ງ FC ຫຼາຍທ່ານກໍຄອມເມັນມາບອກວ່າ ເປັນຫຍັງເຮືອນນ້ອງເບີຍຄືຍັງບໍ່ທັນໄດ້ເຮັດ, ບັດເຮືອນອ້າຍແກ້ວມາຕາມຫຼັງພັດຄືວ່າເຮັດກ່ອນ. ອັນນີ້ນະ ແລ້ວແຕ່ຜູ້ໃຫຍ່ໃຈດີເດີພີ່ນ້ອງ, ຜູ້ໃຫຍ່ໃຈດີເພິ່ນອຸປະຖຳຄອບຄົວໃດ ເພິ່ນກໍຈະເຮັດໃຫ້ຄອບຄົວນັ້ນເນາະ. ທາງເຮົານີ້ຈະບໍ່ມີສິດເຮັດໃຫ້ຜູ້ນັ້ນກ່ອນຜູ້ນີ້ກ່ອນນະພີ່ນ້ອງ, ເພາະວ່າທາງເຮົານີ້ເປັນແຄ່ສະພານບຸນ ຫຼືວ່າຜູ້ຖ່າຍທຳ ຜູ້ນຳສະເໜີຊື່ໆເນາະພີ່ນ້ອງ, ນຳສະເໜີໃຫ້ຜູ້ໃຈບຸນເພິ່ນເຫັນວ່າຄອບຄົວນີ້ສົງສານບໍ່ ອີ່ຫຍັງ ເພິ່ນກໍຈະເຮັດໃຫ້ຄົນນັ້ນໆຫັ້ນນະພີ່ນ້ອງເນາະ. ເຊິ່ງ FC ຫຼາຍໆທ່ານກໍຍັງບໍ່ເຂົ້າໃຈຕົງນີ້. ຊຸມເຮົາມີໜ້າທີ່ແບບວ່າຈະເປັນສະພານບຸນໃຫ້ຜູ້ໃຈດີ ຜູ້ຢາກເຮັດບຸນເທົ່ານັ້ນເດີພີ່ນ້ອງ. ບັນຍາກາດກາງຄືນມາງຽບເດ້ພີ່ນ້ອງເອີຍ, ເຂດແຖວນີ້. ຖ້າຜູ້ໃດມາຢືນຢູ່ໃນຈຸດນີ້ ບອກເລີຍວ່າເຢັນເນາະພີ່ນ້ອງ, ເຢັນສະເງືອກ. ຖ້າຜູ້ໃດຢູ່ໃນເມືອງແບບເມືອງທີ່ແອອັດ ລອງມາຢືນຢູ່ໃນຈຸດທີ່ບ່າວພອນຢືນ ບອກເລີຍວ່າໂລ່ງ ຫາຍໃຈແບບສະດວກ. ຄືຕອນນັ້ນບ່າວພອນໄປທຳງານຢູ່ຝັ່ງໄທເນາະ, ໄປທຳງານປະມານ 2 ຫາ 3 ປີນະພີ່ນ້ອງ, ຈັ່ງມາບ້ານເທື່ອໜຶ່ງ ປະມານ 2 ປີນີ້ແຫຼະ. ພໍມາບ້ານແລ້ວ ມາຮອດບ້ານເກີດ ເປັນອີ່ຫຍັງທີ່ແບບວ່າຫາຍໃຈໂລ່ງ ແລ້ວກໍສົດຊື່ນນະພີ່ນ້ອງ, ບໍ່ໄດ້ແອອັດເດ້. ເຊິ່ງໜອງນີ້ກໍເປັນໜອງໃຫຍ່ເລີຍທີດຽວເນາະ ໜອງລວມຂອງຈຸດສຸມ. ຖ້າແມ່ນນ້ຳບໍ່ຂາດນະ ນ້ຳຈະເຕັມຮອດພີ້ເລີຍພີ່ນ້ອງເອີຍ. ນ້ຳຈະເຕັມຮອດພີ້ແຫຼະ ນ້ຳມັນຂາດເນາະ ມັນຂາດ ເພິ່ນກໍເລີຍແບບບໍ່ໄດ້ສ້ອມແຊມ. ຖ້າແມ່ນກັກນ້ຳໄວ້ຫຼາຍໆນະ ຄັກຢູ່. ສຽງຂຽດຕາແອກຮ້ອງ ບ້ານບ່າວພອນເອີ້ນຂຽດຕາແອກ ບາງທ່ານເພິ່ນກໍຊິເອີ້ນຂຽດຊາຍ. ບ່ອນນີ້ກໍເປັນໂສກ ເປັນໂສກ ເປັນຫ້ວຍ ເປັນຮ່ອງ ເປັນເຫວ. ບໍ່ເຖິງຂະໜາດຫ້ວຍ ເປັນຮ່ອງ ໂສກກັບຮ່ອງ. ເດ້ ແມງອັນນະຮ້ອງໄດ໋ ພາສາບ້ານບ່າວພອນເອີ້ນແມງຕາໂອດ ຄ້າຍໆຄືແມງຈັກຈັ່ນ ແຕ່ເປັນໂຕໃຫຍ່ໆ ສ່ຳໂປ້ມືເນາະພີ່ນ້ອງ. ໂບລຳໂບລານເພິ່ນບອກວ່າ ແມງອັນຮ້ອງວ່າຊີ້ ມັນຈະແດດ. ອັນນີ້ກໍຈັກຊິແມ່ນບໍ່ແມ່ນ ແລ້ວແຕ່ເຂົາເຈົ້າຈະເອີ້ນເນາະ. ຄືກັນກັບມີຕົ້ນບົກນີ້ແຫຼະ ມີຕົ້ນບົກກັບຕົ້ນໂພ. ບາງຄົນກໍວ່າມີຕົ້ນບົກຢູ່ໃນເຮືອນແຫຼະ ເງິນຄຳເຂົ້າຄອງບົກລົງ ບົກລົງ ພັດວ່າ. ບາງຄົນມີຕົ້ນໂພໃນເດີ່ນບ້ານບໍ່ດີ ພັດວ່າ. ຕົ້ນໂພມັນເປັນຂອງພະພຸດທະເຈົ້າ ພັດວ່າ. ໂອ້ຍ ເນາະພີ່ນ້ອງ ຫຼາຍຄົນກໍຫຼາຍວ່າໄປ. ບາງຄົນກໍວ່າຫ້າມຕັດຜົມວັນພຸດ ວັນພະຫັດ ພັດວ່າ. ບ່າວພອນເວົ້າແລ້ວອຸກໃຈນະພີ່ນ້ອງ. ບາງຄົນກໍວ່າຫ້າມນອນປິ່ນຫົວໄປຕາເວັນຕົກ ປິ່ນຕີນຄືຕາເວັນອອກ ພັດວ່າ. ຄືອີ່ຫຍັງມັນຫຍຸ້ງຍາກໄປເບິດນະພີ່ນ້ອງ. ຄືບ່າວພອນມັກງ່າຍໆໃດ໋. ອີ່ຫຍັງທີ່ເຮົາເຮັດມັນຖະໜັດ ຫຼືວ່າເຮົາສະດວກ ເຮົາເຮັດໂລດ. ຄືກັນກັບງານດອງຄືກັນ. ງານດອງນີ້ກະຫ້າມຈັດເດືອນບໍ່ງາມ ຢ່າງເຊັ່ນ ເດືອນ 1 ເດືອນ 3 ເດືອນ 5 ເດືອນ 7 ເດືອນ 9 ເດືອນຄີກ ພັດວ່າ. ໂອ້ ເນາະພີ່ນ້ອງ ເປັນອີ່ຫຍັງທີ່ຫຍຸ້ງຍາກໄປເບິດ. ແຕ່ບ່າວພອນມັກເຂດທີ່ນີ້ນະພີ່ນ້ອງ. ຊຸມເພິ່ນບໍ່ໄດ້ສົນວ່າຈະເປັນເດືອນຫຍັງ ຂໍໃຫ້ແຕ່ພ້ອມ. ແບບນີ້ໂອເຄນະພີ່ນ້ອງ. ບ່າວພອນມັກ ເຮົາພ້ອມຍາມໃດເຮົາເຮັດຍາມນັ້ນນະນາ ມັນຈະເຂົ້າທ່າໂລດ. ອັນນີ້ຄະລຳຈັ່ງຊັ້ນຈັ່ງຊີ້ ບາງຄົນກໍວ່າ ໂອ້ຍ ອີ່ຫຍັງກໍມັນຫຍຸ້ງຍາກໄປເບິດ. ນີ້ຕົ້ນບົກນີ້ກໍງາມຢູ່ຫະ ບໍ່ເປັນພຸ່ມນະ ຕົ້ນນີ້ ມັນຫ້ຽນ. ຕົ້ນນະງາມຢູ່ ໃນບ່ອນບ່າວພອນປູກປີນີ້ຂຽວ. FC ຝັ່ງໄທເອີ້ນແມງອີ່ຫຍັງຮ້ອງຢູ່ນີ້? ບ້ານບ່າວພອນເອີ້ນແມງຕາໂອດ ຄ້າຍໆຄືແມງຈັກຈັ່ນນະພີ່ນ້ອງ ແມງສ່ຳໂປ້ມືນີ້. ສະໄໝແຕ່ກ່ອນນະ ຈູງຄວາຍມາແຕ່ໄຮ່ແຕ່ນາ ຊ່ວງແລ້ງໆນີ້ແຫຼະ ຊ່ວງນີ້ແຫຼະ ມາແຕ່ໄຖຫຸດນາເນາະ ຈູງຄ່ຳໆມາ ຈູງຄວາຍເລາະຫ້ວຍເລາະຮ່ອງ ນາກະ 3 ກິໂລພຸ້ນ. ໂອ້ ເນາະພີ່ນ້ອງ ແຕ່ກ່ອນຄ່ຳມາກະຈູງຄວາຍເລາະເມືອ ຫັ້ນຍັງບໍ່ໄດ້ນອນນາເດ້ ຄ້າຍໆແບບໄຖຫຸດນາຕົກກ້າ ຕອນເຊົ້າກະຈູງຄວາຍອອກໄປ ໄຕ່ຄັນນາຂະເຈົ້າ ເຂົາກໍຈັ່ງຢາກຮ້າຍເນາະ ໄຕ່ຄັນນາຕີນບ້ານ ຊ່ວງນັ້ນ ໂອ້ ລຳບາກຫຼາຍພີ່ນ້ອງເອີຍ. ກະຜ່ານຫ້ວຍຍາງມາກະໄດ້ຍິນສຽງນີ້ແຫຼະ ເພາະວ່າຫ້ວຍຍາງນະມີກົກຍາງເດ້ ແລ້ວກະບ້ານບ່າວພອນກະໃສ່ຊື່ບ້ານຫ້ວຍຍາງເນາະ. ກະໄດ້ຍິນສຽງແມງອັນນີ້ແຫຼະ ບໍ່ຈັກຍຸງບໍ່ຈັກຫຍັງແຫຼະພີ່ນ້ອງ ຈູງຄວາຍມາເລາະຫ້ວຍເລາະດົງມາ ແລ້ວກະເທິງເມື່ອຍຊ່ວງນັ້ນເນາະ ເທິງເມື່ອຍ ແລ້ວກະເທິງມີຄວາມສຸກໄດ໋ ຄິດໄປກໍໄດ້ ມີຄວາມສຸກແດ່ ເມື່ອຍແດ່. ບັດພໍມາປັດຈຸບັນນີ້ກະ ໂອ້ ມີຄວາມສຸກຫຼາຍ ແຕ່ກີ້ນະ ເຮົາບໍ່ໄດ້ຄິດຫຍັງຫຼາຍ. ເອົ້າ ນະພີ່ນ້ອງ ດຽວມາເບິ່ງເຮືອນອ້າຍແກ້ວຕໍ່. ເຮືອນອ້າຍແກ້ວກະຮົ່ວປະມານສາມສີ່ຈຸດນະພີ່ນ້ອງ. ຖ້າວ່າເຮືອນນີ້ເຮັດແລ້ວບໍ່ຮົ່ວນີ້ ບໍ່ມີນະພີ່ນ້ອງ. ຄືຢູ່ເຊໂປງ ເຊໂປນກໍຄືກັນ ກໍມີການຮົ່ວຄືກັນ ແລ້ວເພິ່ນກໍຊິແກ້ໄຂເນາະ. ນອກຈາກຊ່າງລະອຽດໜຽບອີ່ຫຼີຈັ່ງຊິບໍ່ຮົ່ວ ຫາຍາກ ປະມານ 20 ມີດອກຄົນໜຶ່ງທີ່ເຮັດແບບໜຽບນະພີ່ນ້ອງ. ແມງນີ້ຈະຮ້ອງດັງຂຶ້ນ ດັງຂຶ້ນ. ຊ່າງກໍຢຸດເນາະ. ມື້ອື່ນບໍ່ຮູ້ວ່າເພິ່ນຊິມາຫຼືບໍ່ ໜ້າຈະມາມື້ອື່ນ. ເອົາ ດຽວພາມາເບິ່ງເຮືອນຊານຂອງນ້ອງເບີຍກ່ອນ. ປາດໂທ້ ຫົວຈິງໄຄນີ້ເພິ່ນກິນນຳເນາະ ຖ້າບໍ່ກິນນຳນີ້ແຕກກໍບໍ່ເວົ້າເດ້ນີ້ ເພິ່ນເດັດນຳນະພີ່ນ້ອງ. ພຸ້ນແຫຼະ ບັດເດືອນ 9 ເດືອນ 10 ພຸ້ນແຫຼະ ເພິ່ນຊິກິນບໍ່ໄຫວ ເວລາມັນແຕກ. ອັນນີ້ກໍຊິເປັນໄມ້ ມີເສົາ ແລ້ວກໍມີໄມ້ແປ້ນ. ບັນຍາກາດງຽບສະຫງົບພີ່ນ້ອງເອີຍ. ນີ້ເດ້ ນ້ຳເຊາະເຮືອນເພິ່ນ. ສະບາຍດີນ້ອງເບີຍ ສະບາຍດີແມ່ນ້ອງເບີຍ. ສະບາຍດີ. ໜຶ້ງເຂົ້າບໍ່? ໜຶ້ງເຂົ້າລູກເອີຍ. ໜຶ້ງຄ່ຳເນາະມື້ນີ້ ໜຶ້ງຄ່ຳອີ່ຫຼີເນາະ. ລົດຖີບນີ້ແປງມາແລ້ວເນາະ. ຂັບໄດ້ແລ້ວບັດນີ້ ເພາະວ່າລົດຖີບນີ້ມັນບໍ່ຄືລົດຖີບລຸ້ນແຕ່ກີ້ພີ່ນ້ອງເອີຍ. ມັນເປັນລົດຖີບແບບວ່າເຫຼັກບໍ່ຄ່ອຍແຂງແກ່ງປານໃດ ມັນຈັກເພໄວ. ຂະໜາດລົດຖີບລຸງອັງແກ້ວກໍຍັງເພແລ້ວເນາະ. ບໍ່ນອນບໍ່ນີ້? ໂດຍ. ນອນຜູ້ດຽວໂຕບໍ່? ຜູ້ດຽວ. ແມ່ນອນຢູ່ຕາລ່າງ ແມ່ກັບພໍ່ເພິ່ນນອນອັນນີ້ພີ່ນ້ອງ. ຕຽງນ້ອຍໆ ນະ ຈະນອນກັນເບິດນີ້. ຍຸງບໍ່ຫຼາຍ. ໂອ້ ເພິ່ນມີມຸ້ງຢູ່ຊັ້ນເນາະ. ຍຸງວຸ່ນໆເດ້ນີ້. ມີແລ້ວລູກເອີຍ. ໂດຍ. ຄັນມີຕຽງຕໍ່ກັນນີ້ຊິນອນໄດ້ຫຼາຍຢູ່. ເພິ່ນນອນຕາລ່າງ. ເອີ ປັນຍາອ່ອນ ບົກເຜັດກິນເລີຍ. ເອີ ເພິ່ນເໝາະເຜັດນະ. ອ່ະ ເໝາະກໍ ຫາບໍ່ລານະ. ໜຶ້ງເຂົ້າໃໝ່ ໜຶ້ງເຂົ້າໃໝ່ພໍ. ເອີ ບໍ່ພໍ ດັງໄຟແລ້ວເພິ່ນເໝາະ. ໄປເພິ່ນກ່ອນ. ເຫັນບໍ່ເກີບຂ້ອຍ? ເກີບນະ ຂ້ອຍລືມເອົາອອກແຕ່ດົນແລ້ວ. ນີ້ນະຫັ້ນລູກ ເອົານະຫັ້ນ. ນີ້ເດ້. ອ່ະ ເອົາມາໃຫ້ແດ່. ເອົາມາໃຫ້ລູກນີ້. ຍຸງຫຼາຍບໍ່ກາງຄືນ? ມີຢູ່ ແຕ່ວ່າກາງມຸ້ງຢູ່. ເອີ ນີ້ໃສ່ກິ່ງໜຶ່ງ. ນອນສອງຄົນເບິດບໍ່ນີ້ເນາະ? ໂດຍ. ອີກັນບໍ່ຫຼາຍກະຕຽງຮອດນີ້ໄຄຢູ່ ກະຊິນອນຫັ້ນກັບນ້ອງເບີຍເນາະ. ເກີບບໍ່ພອນເນາະພີ່ນ້ອງ ຕັ້ງແຕ່ດົນແລ້ວ ລືມເອົາເມືອ. ນີ້ໃສ່ບັດ ແລ້ວກະອັນນີ້ນຳເນາະ. ນີ້ເດ້ ອັນປັກສາກໄຟສາຍບໍ່ພອນ. ຂອບໃຈ ຂອບໃຈ ອັນນີ້ແຫຼະ. ໂດຍ. ລືມເອົາເມືອຕັ້ງແຕ່ເຫິງແລ້ວນະ. ຮະ? ເປັນຫຍັງກະເບິ່ງຄືເກົ່າຫັ້ນແຫຼະ. ຍຸງຫຼາຍອີ່ຫຼີເນາະ. ໂດຍ. ເຮືອນເພິ່ນກະລອດເຂົ້າຕາລ່າງເນາະພີ່ນ້ອງ ພໍໄດ້ອັນດັງໄຟ ມັນບໍ່ສູງກະທ່ອມເພິ່ນ. ລຄຈິດ ເສຍເສັ້ນ ເມື່ອຍອົກເມື່ອຍ ບໍ່ເວົ້າຫຍັງ. ຕອນນີ້ກໍເປັນເວລາ 6 ໂມງກວ່າໆ ພີ່ນ້ອງເອີຍ ກໍໃກ້ຄ່ຳແລ້ວ ໃກ້ມືດ ບໍ່ແມ່ນຄ່ຳ. ມັນເຊື່ອມັນກໍບໍ່ໄດ້ນະ. ໄກ່ຈະໄປໃສ? ໄກ່ນ້ອຍ ໄກ່ນ້ອຍ ມາເລີຍ. ແມງນີ້ບິນໃກ້ມາ ໃກ້ມາ ພີ່ນ້ອງ. ວ້າ ເພິ່ນປູກຕົ້ນກ້ວຍຫຼາຍເດ້ນີ້ ຜັກຕົ້ນກະເພົາເດ້ນີ້ເນາະ. ຫົວຈິງໄຄກໍຫຼາຍ ເບິ່ງແດ່ພີ່ນ້ອງ ວ່າມັນຂຶ້ນນະ ໂອ້ຍ ກິນກໍບໍ່ເບິດ ປູກຂາຍນຳກໍມີ. ແຖວນີ້ບໍ່ຄ່ອຍຊື້ກັນດອກ ຕົ້ນກ້ວຍເວລາມັນຂຶ້ນ ບໍ່ເວົ້າ. ຕາຊິໜຶ້ງເຂົ້າ. ເປັນບັດເດີນທາງນີ້ ມັນໄປຊື້ບັດເຕີມເງິນ. ຊື້ບັດເຕີມເງິນເພິ່ນວ່າ ແປງແລ້ວກໍໄດ້ຂີ່ເດ້ເນາະ. ໃຄກວ່າຍ່າງຫຼາຍເທົ່າຢູ່. ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ກໍຄືພາຊົມບັນຍາກາດເຮືອນຂອງອ້າຍແກ້ວເນາະພີ່ນ້ອງ ຫຼັງຈາກຝົນຕົກວ່າບັນຍາກາດເປັນຈັ່ງໃດເນາະ. ເຊິ່ງທາງຊ່າງເພິ່ນກະບໍ່ໄດ້ມາດຳເນີນການມື້ນີ້ ມີແຕ່ວ່າມື້ອື່ນ ຟັງເບິ່ງມື້ອື່ນເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນເດີ ເອົາໄວ້ຄລິບໜ້າພົບກັນໃໝ່ເນາະ. ໄປແລ້ວພີ່ນ້ອງ ສະບາຍດີ ແລະ ສະຫວັດດີ. ວ່າແຕ່ເພິ່ນປູກຫົວຈັງໄຄຫຼາຍເລີຍນະພີ່ນ້ອງ ປູກໄລຍະ 1 ແມັດ 1 ແມັດໄປເລີຍເນາະ. ອໍ ໂຕ.